ນແນ່ເນາະນີ້ເນາະ ມາຟ້ອນແນ່ເນາະ. ຊື່ຫຍັງລະ? ສາຍຝົນ. ສາຍຝົນ ນ້ອງສາຍ ບໍ່ໄດ້ຟ້ອນບໍ່ບຸນບ້ານ? ໂທລະສັບ ຊື່ສາຄອນ. ສາວຜູ້ໄທນະຄອນ. ສຳບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ສະບາຍດີເດີ ປິດໜ້າປິດຕາຄັກເລີຍ ຂີ້ຝຸ່ນ ຂີ້ຝຸ່ນພີ່ນ້ອງ. ພົບພໍ້ກັນມື້ນີ້ວັນທີ 28 ມີນາຄົມ 2026 ພີ່ນ້ອງເອີຍ. ມື້ນີ້ມາຮອດເມືອງອາດສະພອນແລ້ວເດີພີ່ນ້ອງ. ຂໍອະນຸຍາດບໍ່ປົດໝວກຖອດແວ່ນເດີ ເພາະວ່າ ຂີ້ຝຸ່ນຫຼາຍ ປົດຍາກນະພີ່ນ້ອງ. ເຮົາຂີ່ລົດຈັກເຂົ້າມາ ເຮົາຂີ່ລົດຈັກມາແຕ່ເມືອງເຊໂປນເດ້ພີ່ນ້ອງ ມໍເຕີໄຊນີ້ແຫຼະ. ມາແຕ່ມື້ວັນທີ 27 ພີ່ນ້ອງ ມາພັກຜ່ອນຢູ່ເຮືອນສາວຜູ້ໄທເພິ່ນນີ້ຄືນໜຶ່ງ ແລ້ວມື້ນີ້ເປັນວັນທີ 28 ເນາະ ເຮົາຈະໄປງານບຸນບັ້ງໄຟ ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ນີ້ເສັ້ນທາງ ດຽວຊິໃຫ້ເບິ່ງພີ່ນ້ອງ. ອັນນີ້ເສັ້ນທາງໄປນາປອດພີ່ນ້ອງເນາະ. ທາງນີ້ລະເສັ້ນທາງໄປບ້ານວຽງໄຊ ກຸດຫີນວຽງໄຊພີ່ນ້ອງ. ບ່ອນນີ້ລະບ່ອນບ່າວຈ່ອຍກັບສາວຜູ້ໄທລັດຊື້ເຂົ້າເປືອກແຕ່ກ່ອນ. ແຕ່ກ່ອນນີ້ແມ່ນລັດຊື້ເຂົ້າເປືອກຢູ່ນີ້ແຫຼະພີ່ນ້ອງ ສາມແຍກເດ້. ສາມແຍກ ມາແຕ່ບ້ານວຽງໄຊ ມາແຕ່ທາງນາປອດ ທາງນັ້ນນະ ກະເຂົາມາຂາຍເຂົ້າໃຫ້ພີ່ນ້ອງ. ແຕ່ກ່ອນມື້ໜຶ່ງຊື້ໄດ້ເປັນ 3-4 ຕັນພຸ້ນເດ້ພີ່ນ້ອງ. ບາງມື້ກະ 2 ຕັນ ບາງມື້ກະ 3 ຕັນ ບາງມື້ກະຕັນໜຶ່ງກະມີເນາະ ຊື້ເຂົ້າເປືອກ. ຕອນນັ້ນໂລ 1,900 ເດ້ເນາະ ເຮົາຊື້ເນາະ. ໂດຍ ດຽວນີ້ ແມ່ນໂລ 1,900 ກີບ ບໍ່ຮູ້ວ່າຈັກບາດເດ້. ແມ່ນ ດຽວນີ້ແມ່ນໂລ 3-4 ພັນແລ້ວນະ ປັດຈຸບັນນີ້. ແຕ່ກ່ອນຮັບຊື້ເຂົ້າເປືອກພີ່ນ້ອງ ບໍ່ໄດ້ເຮັດຢູທູບດອກ ອາຊີບເກົ່າ. ມາເຫັນແລ້ວຄິດເຫັນອະດີດຢູ່ນີ້ພີ່ນ້ອງ ຕອນເປັນພໍ່ຄ້າ ພໍ່ຊາວຂາຍ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ມື້ນີ້ຢາກມາສຳຜັດບັນຍາກາດຂອງວິຖີຜູ້ໄທເນາະ. ງານບຸນບັ້ງໄຟແບບດັ່ງເດີມ ດັ່ງເດີມ. ບັ້ງໄຟກໍເຂົາເຈົ້າເຮັດໄດ້ກໍສາວຜູ້ໄທ? ເຂົາເຈົ້າເຮັດເອົາເດ້ ຕຳເອົາແບບ ຕຳເອງເນາະ ຕຳເອງ ແຕ່ລະເຮືອນ ແຕ່ລະຊານ ແຕ່ລະໜ່ວຍ ແຕ່ລະໜ່ວຍ ໜ່ວຍລະບັ້ງ. ແຕ່ລະໜ່ວຍກໍມີຈັກຄອບຄົວກໍຕ້ອງໄດ້ເຮີບັ້ງໜຶ່ງ. ບັ້ງໄຟ ນະ ມັນເປັນແນວນັ້ນ ເຮົາຈຶ່ງ ແມ່ນ ຢາກມາສຳຜັດ. ເຮົາເຄີຍມາແລ້ວປີກາຍນີ້ ປີນີ້ ໂດຍ ຈຶ່ງຢາກມາອີກ. ແລ້ວກໍຈະມີກອງຕຸ້ມ ກອງແຫ່ ກອງແບບກອງຍາວ ເຂົາເຈົ້າຕີເອົາຫັ້ນນະ. ແມ່ນ ຄົນກໍຈະມາຫຼາຍ ແມ່ນ ພີ່ນ້ອງເອີຍ. ກໍສຽງຕູ້ກໍມີ ມີຢູ່ມື້ແລງ. ດັ່ງເດີມສຸດໆ ພີ່ນ້ອງ ກໍເລີຍພາພີ່ນ້ອງໄປຮັບຊົມໄປເບິ່ງນຳກັນ. ສາວຜູ້ໄທກໍມີແຕ່ຄົນງາມໆ ພີ່ນ້ອງເນາະ. ໄປ ໄປ ໄປ. ບ້ານກາງປາຂິວຂະຈີ ມີນ້ອງສາວໜ້າຕາງາມວິໄລ ເດີນຜ່ານຮອຍຍິ້ມພຣິມເພຣົາໄປ ແສງແດດລູບໄລ້ໃຫ້ໃຈເຮົາສັ່ນ. ຫົວນີ້ກໍດັ່ງເດີມຂະໜາດພີ່ນ້ອງເອີຍ ຫົວໃໝ່ ຫົວແຕ່ເກົ່າ. ແຕ່ກ່ອນເຂົາເຈົ້າຂາຍດອກໄມ້ຢູ່ນີ້ ເຫັນກ່ອນຊິເປີດງານ. ທາງນີ້ທາງໄປທາງຂວາມືນີ້ໄປບ້ານນາຍອນ ຕົ້ນເຜິ້ງ ນາປາຄາ ນາຍອນ. ນາປອດກັບນາຍອນນະ ມັນຄົນລະທາງກັນດອກພີ່ນ້ອງ ແຕ່ວ່າເຂົາຈະມັກເວົ້າວ່ານາປອດນາຍອນ ມັນໃກ້ກັນ. ອັນນີ້ມາຄ້ຳບຸນພີ່ນ້ອງ. ຍັງເຂົ້າບໍ່ໄດ້ ຍັງເຂົ້າບໍ່ໄດ້. ບັນຍາກາດໃນງານເດີພີ່ນ້ອງ. ເອົາຂຶ້ນແລ້ວແຕ່ຕິດດອກໄມ້ນະ. ໂອ້ ອາກາດນີ້ບໍ່ໃຫ້ເວົ້າເລີຍພີ່ນ້ອງ ຄວາມຮ້ອນນີ້. ວ່າຈ່ອຍຊິເອົາລົດໄປຈອດຢູ່ໃນວັດກ່ອນ. ນີ້ຜູ້ຕິດດອກໄມ້ ດອກໄມ້ ໂມທະນາບຸນເຂົ້າວັດ ທັງໝົດໄດ້ເງິນມາເຂົ້າວັດ. ອັນນີ້ວັດເດີ ວັດບ້ານນາປອດເນາະ ວັດພຸດທະບຸດດາວົງ. ໃນວັດກໍຍັງຈະງຽບໆຢູ່ພີ່ນ້ອງ ເພິ່ນຍັງບໍ່ໄດ້ແຫ່ມາ. ຂາຍເຄື່ອງຂາຍຂອງ. ນີ້ມີແດ່ເນາະ ປີກາຍນີ້ໄດ້ໄປຢູ່ພີ່ນ້ອງ. ໂອ້ ປີນີ້ບໍ່ເຮັດພີ່ນ້ອງ. ຊື່ໃດກໍ? ຊື່ນາລິນ. ນາລິນ ໂອ້ ສວຍ. ໃຈເດີ ສາວນາລິນພີ່ນ້ອງ ສາວບ້ານກຸດຫີນ. ສະຫວັດດີຄ່ະ ຫຼົບມຸມຢູ່ ຮ້ອນແດດ. ແນມຫາຢູ່ບໍ່ເຫັນຈັກເທື່ອ. ມັນຈະມາຮອດນີ້ແຫຼະ. ໂອ້ ມັນຈະລົງມາ ມາຮອດແຕ່ເຫິງແລ້ວບໍ? ຂ້ອຍນະບໍ? ແມ່ນ. ມາຮອດແຕ່ 9 ໂມງພຸ້ນນະ. ໂອ້ ຂ້ອຍວ່າຈະລົງມານີ້ນະ. ໂອ້ ລົງມາແຕ່ພຸ້ນເລີຍ. ລົງມາ ມາພັກຢູ່ນີ້ແລ້ວກະມານີ້. ໂອ້ ສາວຜູ້ໄທເດີພີ່ນ້ອງ ສາວຜູ້ໄທກາລະສິນ. ມານຳເດີ. ປີກາຍນີ້ກະເຫັນກັນຢູ່ ປີກາຍນີ້. ແມ່ນຈ້າ ແມ່ນ. ມາປີນີ້ ປີນີ້ ມາຜູ້ດຽວບໍ່? ທີມງານໄປໃສເບິດ? ເອົາມາຢູ່ທາງພຸ້ນ. ໂອ້ ຢູ່ທາງພຸ້ນ. ເອີ ແຍກຍ້າຍກັນ. ແຕ່ວ່າໜູມາກໍເລີຍບໍ່ຈັກທ່ານຊິໄປແຈໃດ ນັ່ງຟັງປະກາດ. ອາກາດຮ້ອນ ອາກາດຮ້ອນ. ແມ່ນ ຈະຮ້ອນຄັກ. ໂດຍໆ ໂອເຄ ຂອບໃຈ. ຈ້າ ຂອບຄຸນຫຼາຍໆຄ່ະ. ສາວຜູ້ໄທກາລະສິນ ໄປຕິດຕາມຊ່ອງເພິ່ນເດີ. ຂອບຄຸນລ່ວງໜ້າເດີຈ້າ. ສາວຫຍັງນີ້ລະ? ຊື່ແນວໃດ? ຄຸນມາ. ຮະ? ຄຸນມາ. ນ້ອງຄຸນມາ ມາຟ້ອນບໍ່? ແມ່ນ. ໂອ້ ຢູ່ ມ.ໃດລະນີ້? ມ.3. ສາວ ມ.3 ເດີ. ນ້ອງໆ ນັກຮຽນນີ້ພີ່ນ້ອງ ສາວນັກຮຽນມາຟ້ອນ. ສະບາຍດີ. ສະບາຍດີ. ມາຟ້ອນແນ່ນອນນີ້ເນາະ ມາຟ້ອນແນ່ນອນ. ຊື່ຫຍັງລະ? ສາຍຝົນ. ສາຍຝົນ ນ້ອງສາຍຝົນ. ໂອ້ ສວຍ. ສາວບ້ານນາປອດນີ້ເນາະ? ຮະ? ຢູ່ນາປອດນີ້ເນາະ? ແມ່ນ. ຍັງຮຽນຢູ່ບໍ່ລະ? ຮຽນ. ມ.ໃດລະ? ມ.4. ໂອ້ ສາວ ມ.4 ເລີຍ ນ້ອງສາຍຝົນ. ອັນນີ້ຟ້ອນນຳກັນໝົດເລີຍບໍ່? ຟ້ອນໃສ່ກອງຍາວບໍ່? ແມ່ນ ຟ້ອນນຳກັນໝົດເລີຍ. ຟ້ອນໃສ່ກອງເນາະ ບໍ່ໄດ້ຟ້ອນໃສ່ເພງເນາະ. ຕົວແທນຂອງໂຮງຮຽນເນາະ ມ.4 ພີ່ນ້ອງ ຟ້ອນໃຫ້ກັບໂຮງຮຽນ. ໂອ້ ມີແຕ່ຄົນສວຍໆເດີ ສາວຜູ້ໄທພີ່ນ້ອງ ມີຄົນງາມໆເນາະ ສາວຜູ້ໄທອາດສະພອນນຳ. ອັນນີ້ຊື່ໃດກໍລະ? ແຕງ. ນ້ອງແຕງ ນ້ອງບຸນແຕງເນາະ ສາວ ມ. ມ.3. ມ.3 ສາວ ມ.3 ບ້ານນາປອດ ມາຕຽມຟ້ອນເຈີ. ຫຼັງຈາກແຫ່ອ້ອມວັດແລ້ວ ເພິ່ນກໍມາຫົດສົງ ຫົດສົງແລ້ວເພິ່ນກໍຍ່າງຂຶ້ນກຸຕິເນາະພີ່ນ້ອງເນາະ ຈະໃຫ້ອັນຄົນມາໃຫ້ຢຽບມາຫຍັງນີ້ແຫຼະ ເປັນຄວາມເຊື່ອຖືຂອງແຕ່ລະບຸກຄົນເນາະ ຜູ້ໃດທີ່ຖືກເພິ່ນຢຽບກໍຈະບໍ່ໄດ້ເຈັບປ່ວຍເນາະ ຈະສຸຂະພາບດີຈາກພະຍາດໂລຄາວ່າຊັ້ນຊະພີ່ນ້ອງເອີຍ. ງາມແລ້ວກໍຍັງໃຈບຸນຢູ່ເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບວິດີໂອທ່ຽວຫຼິ້ນງານບຸນປະຈຳປີຂອງຊົນເຜົ່າຜູ້ໄທບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດເນາະ ກໍມ່ວນໆມັນໆ ພີ່ນ້ອງ ຕາມສະບັບວິຖີຜູ້ໄທເນາະພີ່ນ້ອງເນາະ. ຝາກຕິດຕາມ EP 2 ເດີພີ່ນ້ອງເດີເນາະ ມ່ວນສຸດໆ EP 2 ມີແຕ່ສາວໆ.